ເລຂາພັກແຂວງຈຳປາສັກ ລົງພື້ນທີ່ມອບເຄື່ອງບັນເທົາທຸກແກ່ຄອບຄົວປະຊາຊົນທີ່ຖືກໄຟໄໝ້ເຮືອນຢູ່ບ້ານພະບາດ ນະຄອນປາກເຊ ແຂວງຈຳປາສັກ. ດ້ວຍຄວາມເປັນຫ່ວງເປັນໃຍຂອງພັກ, ລັດ, ອົງການປົກຄອງແຂວງ, ນະຄອນ ຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໄຟໄໝ້ເຮືອນ, ມາໃນຕອນບ່າຍວັນທີ 21 ທັນວາ 2025 ນີ້, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ທ່ານປະລິນຍາເອກ ວັນນະໄຊ ຊາດຕະກຸນ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນປາກເຊ ແລະ ທ່ານ ຈັນທະບູນ ສີປະເສີດ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ລົງພື້ນທີ່ຢ້ຽມຢາມ ແລະ ມອບເຄື່ອງບັນເທົາທຸກແກ່ຄອບຄົວປະຊາຊົນທີ່ຖືກໄຟໄໝ້ເຮືອນຢູ່ບ້ານພະບາດ ນະຄອນປາກເຊ ແຂວງຈຳປາສັກ. ຈຸດປະສົງເພື່ອຢ້ຽມຢາມຖາມຂ່າວ, ແບ່ງເບົາຄວາມທຸກໂສກ, ໃຫ້ການຊ່ວຍເຫຼືອ ແລະ ໃຫ້ກຳລັງໃຈແກ່ຄອບຄົວທີ່ໄດ້ຮັບຜົນກະທົບໄຟໄໝ້ເຮືອນ ໃນຄ່ຳວັນທີ 20 ທັນວາ 2025 ທີ່ຜ່ານມານີ້. ສຳລັບການຊ່ວຍເຫຼືອເບື້ອງຕົ້ນ ມີເງິນຄອບຄົວລະ 5 ລ້ານກີບ, ສັງກະສີຄອບຄົວລະ 50 ແຜ່ນ, ເຂົ້າສານຄອບຄົວລະ 180 ກິໂລ, ມຸ້ງ, ເຕັນ, ສາດ ແລະ ເຄື່ອງໃຊ້ທີ່ຈຳເປັນອີກຈຳນວນໜຶ່ງ, ລວມມູນຄ່າ 116 ລ້ານກວ່າກີບ. ໂອກາດຮັບການຊ່ວຍເຫຼືອບັນເທົາທຸກຈາກການນຳແຂວງ, ນະຄອນໃນຄັ້ງນີ້, ຕາງໜ້າຄອບຄົວແມ່ເຖົ້າຄຳແປງ ແດງໄກຍະພິຈິດ ທີ່ໄດ້ຮັບຜົນກະທົບໄຟໄໝ້ເຮືອນ ໄດ້ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງຕໍ່ການນຳພັກ, ລັດ, ແຂວງ ແລະ ນະຄອນ ທີ່ມີຄວາມເປັນຫ່ວງເປັນໃຍ ແລະ ໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນຕະຫຼອດມາ. ຕາງໜ້າຄອບຄົວຖືກໄຟໄໝ້ເຮືອນ ຢືນຢັນວ່າ ພາຍໃຕ້ການນຳພາຂອງຄະນະພັກ, ອົງການປົກຄອງແຂວງແຕ່ລະຂັ້ນ, ພວກຂ້າພະເຈົ້າຈະສູ້ຊົນຜ່ານຜ່າຄວາມຫຍຸ້ງຍາກ ແລະ ຈະສືບຕໍ່ພັດທະນາ, ປັບປຸງຊີວິດການເປັນຢູ່ຂອງຕົນໃຫ້ດີຂຶ້ນໂດຍໄວ.